ສະບາຍດີບັນດາທ່ານ, ກັບມາພົບກັນອີກແລ້ວກັບຊ່ອງຢູທູບອຸ່ນແກ້ວຄົນກັບຂ່າວ, ກັບພົບກັນປີໃໝ່ເນາະ. ກ່ອນຈະເຂົ້າປະເດັນນີ້ ກະລົມກັນໜ້ອຍໜຶ່ງ, ທັກທາຍ ຖາມຂ່າວໆກັນເບິ່ງເປັນຈັ່ງໃດ, ສະຫຼອງປີໃໝ່ນັບເຄົ້າດາວ ມ່ວນບໍ່? ຫຼາຍທ່ານກະຊິມ່ວນນັ້ນລະ, ຫຼາຍທ່ານກະຄົງຈະງ່ວງໆ ເຊໆ ຊັດໆຢູ່, ຫຼາຍທ່ານກະຊິສະຫຼອງຫຼາຍເກີນໄປ, ສ່ວງລະເບາະ ຫຼືວ່າຍັງເມົາຄ້າງຢູ່? ກະເບົາໆເນາະ, ກະເປັນຫ່ວງສຸຂະພາບ, ກະຂໍໃຫ້ທຸກທ່ານມີສຸຂະພາບເຂັ້ມແຂງໃນວັນປີໃໝ່ ແລະກະເລີ່ມຕົ້ນດ້ວຍສິ່ງໃໝ່ໆ, ເລີ່ມຕົ້ນດ້ວຍສິ່ງດີໆໃນປີ 2026 ນີ້ເນາະ. ບັດນີ້ເຮົາຊິມາເວົ້າເລື່ອງຂ່າວບັດນີ້. ຄືທີ່ຜ່ານມານີ້ມັນມີເຫດການຫຍັງແດ່ເກີດຂຶ້ນ, ໂດຍສະເພາະເຫດການເດັ່ນໆ ຫຼືວ່າເຫດການທີ່ຄົນໃຫ້ຄວາມສົນໃຈໃນປີ 2025 ທີ່ຜ່ານມາ, ອາດຈະວ່າເຫດການໃຫຍ່ກໍຄືຊິບໍ່ຜິດເນາະ. ເຮົາມາເບິ່ງວ່າມັນມີເຫດການໃດແດ່. ເຫດການທີໜຶ່ງ ຕາມທີ່ໄດ້ລວບລວມມາ ໄດ້ສະຫຼຸບມາ, ອັນນີ້ສະເພາະຢູ່ໃນເພຈອຸ່ນແກ້ວຄົນກັບຂ່າວເນາະ. ເຫດການທີໜຶ່ງນີ້ແມ່ນເຫດການຍິງປະທະກັນລະຫວ່າງໄທກັບກຳປູເຈຍ. ຕອນນີ້ກໍຍັງຢຸດຍິງ ຫຼືວ່າຢູ່ໃນຊ່ວງພັກລົບຢູ່. ແຕ່ວ່າສິ່ງທີ່ເປັນປະເດັນກໍຄືວ່າ ລັດຖະບານລາວເພິ່ນອະນຸຍາດໃຫ້ມີການຂົນສົ່ງນ້ຳມັນ ແລະ ສິນຄ້າຈາກປະເທດໄທໄປກຳປູເຈຍ ໂດຍຜ່ານແຂວງຈຳປາສັກ. ເລື່ອງນີ້ມັນກໍເປັນປະເດັນຫັ້ນລະ, ມັນກໍເຮັດໃຫ້ຄົນໄທ ແລະ ທາງລັດຖະບານໄທນີ້ກໍຮູ້ສຶກບໍ່ແຄບໃຈ ເມື່ອເຫັນເຫດການນີ້ເກີດຂຶ້ນ. ອັນນີ້ເປັນເຫດການທີໜຶ່ງ, ແຕ່ກໍຟັງເບິ່ງວ່າມັນຊິຈົບລົງແບບໃດ, ມັນຊິມີຍົກທີສາມອີກບໍ່? ກໍລະນີວ່າໄທກັບກຳປູເຈຍ. ເຫດການທີສອງນີ້ແມ່ນແກັງສະແກມເມີ ຫຼືວ່າພວກກໍ່ອາຊະຍາກຳທາງອອນລາຍ ຫັນມາໃຊ້ປະເທດລາວເປັນສູນກາງ ແລະ ມີຄອບຄົວການນຳບາງທ່ານເຂົ້າໄປພົວພັນກັບແກັງດັ່ງກ່າວ. ແກັງດັ່ງກ່າວນີ້ພາກັນແຕກໜີມາຈາກພະມ້າ ແລະກະກຳປູເຈຍ ຫຼັງຈາກທີ່ມີການປະທະກັນລະຫວ່າງກຳປູເຈຍກັບໄທ. ແຕ່ວ່າລັດຖະບານລາວກໍຍັງບໍ່ມີການປາບປາມແກັງດັ່ງກ່າວຢ່າງຈິງຈັງ, ກໍຄືວ່າໄປເຊັນສົນທິສັນຍາຢູ່ຫວຽດນາມ, ແຕ່ວ່າກໍຍັງບໍ່ມີມາດຕະການຫຍັງ. ເບິ່ງຄືວ່າລັດຖະບານນີ້ເອົາຫູໄປນາເອົາຕາໄປໄຮ່ ກ່ຽວກັບແກັງສະແກມເມີນີ້ນະ. ຖ້າເບິ່ງວ່າລັດຖະບານລາວຈະມີມາດຕະການແນວໃດຕໍ່ພວກກຸ່ມແກັງສະແກມເມີດັ່ງກ່າວນີ້. ບັດນີ້ເລື່ອງທີສາມ, ຕຳຫຼວດແຂວງຄຳມ່ວນຖືກອຸ້ມຫາຍ ແລະ ພົບວ່າເສຍຊີວິດໃນເວລາຕໍ່ມາ, ເຊິ່ງຄາດການວ່າຕຳຫຼວດຄົນດັ່ງກ່າວຫັ້ນໄປຈັບແກັງສະແກມເມີ ແລ້ວແກັງສະແກມເມີນີ້ມາເອົາຄືນບໍ ຫຼືວ່າມັນມີປິດສະໜາຫຼາຍໆອັນທີ່ສັງຄົມຕັ້ງຄຳຖາມວ່າ ການເສຍຊີວິດຂອງເຈົ້າໜ້າທີ່ຕຳຫຼວດຄົນດັ່ງກ່າວນີ້ ມັນມີຂໍ້ສົງໄສຫຼາຍຢ່າງ ແລະ ຍັງມີການສົງໄສວ່າເຈົ້າໜ້າທີ່ຫົວໜ້າຕຳຫຼວດແຂວງຄຳມ່ວນນີ້ ມີສ່ວນຮູ້ເຫັນໃນເລື່ອງນີ້. ເປັນຈັ່ງໃດກະຟັງເບິ່ງ ເພິ່ນຊິມີການອອກມາແຈ້ງແນວໃດ ຫຼືວ່າຊິມີການປ່ອຍໃຫ້ເຫດການມິດໄປຊື່ໆ. ເລື່ອງທີສີ່ນີ້ແມ່ນກໍລະນີທີ່ທ່ານ ທອງລຸນ ສີສຸລິດ ຍັງບໍ່ທັນຢາກລົງຈາກຕຳແໜ່ງ ແລະ ມີແນວໂນ້ມວ່າຢາກຢູ່ຕໍ່. ກໍມາເບິ່ງວ່າແນວໂນ້ມການເມືອງລາວຊິມີການລົງໂຕແນວໃດ, ຊິມີການຈັດສັນອຳນາດ, ຈັດແບ່ງອຳນາດກັນແນວໃດ. ຖ້າວ່າຈັດແບ່ງອຳນາດກັນບໍ່ລົງໂຕ, ກໍແນ່ນອນລະ ຫວຽດນາມທີ່ເປັນໂຕແປສຳຄັນກໍຕ້ອງເຂົ້າມາບົ່ງຊີ້ເລີຍວ່າຊິໃຫ້ໃຜເປັນຜູ້ນຳ, ກໍຕ້ອງຟັງເບິ່ງວ່າຊິເປັນແນວໃດ ໃນຊ່ວງກອງປະຊຸມໃຫຍ່ຂອງພັກໃນຕົ້ນປີ 2026 ນີ້ເນາະ. ບັດນີ້ເລື່ອງທີຫ້າ ເລື່ອງທີຫ້າທີ່ເປັນເລື່ອງເຫັນກັນຢູ່ນີ້ກໍຄືວ່າ ລັດຖະບານສະເໜີໃຫ້ມີການຂຸດຄົ້ນບໍ່ແຮ່ຢູ່ເຂດປ່າສະຫງວນແຫ່ງຊາດບາງແຫ່ງ. ນັ້ນບົ່ງບອກເຖິງຫຍັງບັນດາທ່ານ? ມັນກໍບົ່ງບອກເຖິງວ່າ ເຂດສຳປະທານບໍ່ແຮ່ໂດຍທົ່ວໄປນີ້ ແທບຈະບໍ່ເຫຼືອແລ້ວ. ເລີ່ມລຸຍລ້ອມເຂົ້າໄປແລ້ວ. ລັດຖະບານຈຶ່ງປ່ອຍໃຫ້ມີການສະເໜີຂຸດຄົ້ນບໍ່ແຮ່ຢູ່ໃນເຂດປ່າສະຫງວນ. ບໍ່ວ່າຂຸດຄົ້ນບໍ່ແຮ່ຢູ່ໃນເຂດປ່າສະຫງວນ ທີ່ຜ່ານມາກໍຄືດັ່ງທີ່ເຮົາຮູ້ກັນລະ ລັດຖະບານກໍຍັງປ່ອຍໃຫ້ສຳປະທານຂຸດຄົ້ນບໍ່ແຮ່ຢູ່ໃນເຂດນະຄອນຫຼວງວຽງຈັນ ເຊິ່ງຫຼາຍໆປະເທດນີ້ເຂົາບໍ່ເຮັດເນາະ ເພາະວ່າມັນກໍ່ໃຫ້ເກີດຄວາມເສຍຫາຍຢູ່ໃນເຂດນະຄອນຫຼວງ ໂດຍສະເພາະຂຸດຄົ້ນບໍ່ແຮ່ຢູ່ເຂດບ້ານທົ່ງມັ່ງ ເມືອງໄຊທານີ ແລ້ວກໍສັ່ນສະເທືອນຮອດຫຼັກ 52 ລະ. ແລ້ວສະມາຊິກສະພາປະຊາຊົນນະຄອນຫຼວງວຽງຈັນນີ້ ເຂົາເຈົ້າກໍສະແດງຄວາມເປັນຫ່ວງວ່າມັນຈະສົ່ງຜົນກະທົບຕໍ່ຮາກຖານຂອງເຂື່ອນນ້ຳງື່ມ ແລະ ເປັນຫ່ວງວ່າເຂື່ອນນ້ຳງື່ມນີ້ມີຄວາມເປັນໄປໄດ້ສູງທີ່ວ່າມັນຈະພັງໃນຕໍ່ໜ້າ. ເຂົາເຈົ້າກໍສະແດງຄວາມເປັນຫ່ວງມາ. ກໍປະມານເຫດການທີ່ກ່າວມານີ້ກໍມີຫົກເຫດການ ທີ່ເປັນເຫດການໃຫຍ່ໆທີ່ເກີດຂຶ້ນໃນປີ 2025 ທີ່ຜ່ານມາ. ກໍຟັງເບິ່ງ ຖ້າເບິ່ງວ່າປີ 2026 ນີ້ ມັນຊິມີເຫດການຫຍັງແດ່ເກີດຂຶ້ນຢູ່ປະເທດລາວ. ກໍແນ່ນອນລະ ເຫດການໃຫຍ່ໆເນີ້ຍ ທີ່ຈະເກີດຂຶ້ນເນີ້ຍ ກໍຊິແມ່ນກອງປະຊຸມໃຫຍ່ຂອງພັກນີ້ລະ ຈະມີການເລືອກຜູ້ນຳຊຸດໃໝ່. ແຕ່ຄຳຖາມກໍມີຢູ່ວ່າ ການເລືອກຜູ້ນຳຊຸດໃໝ່ນີ້ ປະຊາຊົນຊິໄດ້ຫຍັງ? ຊິໄດ້ຮັບຜົນປະໂຫຍດຫຍັງຈາກຜູ້ນຳຊຸດໃໝ່? ຫຼືວ່າມັນເປັນທຳນອງພຽງແຕ່ວ່າເປັນເຫຼົ້າເກົ່າ ພໍພຽງແຕ່ປ່ຽນໃສ່ແກ້ວໃໝ່ຊື່ໆ? ກໍຕ້ອງຖ້າຟັງເບິ່ງບັນດາທ່ານ. ກະຫ້າເຫດການໃຫຍ່ໆ ໄດ້ມາເວົ້າມາສະຫຼຸບໃຫ້ຟັງ ທີ່ເກີດຂຶ້ນໃນປີ 2025 ທີ່ຜ່ານມາເນາະ. ກະລາກັນໄປກ່ອນ ພົບກັນໃໝ່ EP ຕໍ່ໄປ. ສະບາຍດີ.